ສະບາຍດີເນາະ, ພົບກັນອີກຄັ້ງເນາະ ກັບຄລິບທາງຮ້ານເກມ BC ຫຼວງພະບາງເນາະ. ມື້ນີ້ແມ່ນເຮົາຈະມາຣີວິວເນາະ ວິນໂດເນາະ, ໂຕນີ້ແມ່ນວິນໂດ 7 ເນາະ. ວິນໂດນີ້ແມ່ນວິນໂດ 7 ເກມເມີເນາະ, ເປັນວິນໂດ 7 ເກມເມີ ອີດິຊັນເນາະ. ເຮົາຈະມາເບິ່ງມັນເລີຍເນາະ, ໜ້າຕ່າງຈະເປັນວິນໂດ 7. ໂຕນີ້ແມ່ນ Service Pack 1 ເນາະ, Service Pack 1 ໃຊ້ລະບົບແບບ 2009 ເນາະ, ເປັນວິນໂດ 7 ລຸ້ນອັນຕິເມັດເນາະ, ເປັນເກມເມີ ແຕ່ວ່າເປັນອັນຕິເມັດອີກເນາະ. ໂຕນີ້ນີ້ສາມາດຊັບພອດແຣມໄດ້ສູງສຸດເໝືອນກັນເນາະ. ເຮົາໃຊ້ແຣມ 16 ກິກກໍໄດ້ 16 ກິກເຕັມເນາະ. ວິນໂດນີ້ນີ້ ຖ້າຊື້ທາງຮ້ານເຮົາໄປຈະສາມາດນຳໃຊ້ໄດ້ 30 ມື້ເນາະ. ຈະໃຫ້ເບິ່ງເນາະ, ນຳໃຊ້ໄດ້ 30 ມື້. ຂໍ້ດີຂອງວິນໂດນີ້ຄືເວລາເຮົາເປີດບໍ ຫຼືເຮົາຫຼິ້ນຫຍັງ ມັນຈະມີສຽງເອຟເຟັກນຳເນາະ, ເຮັດໃຫ້ໜ້າສົນໃຈເນາະ. ວິນໂດຂອງມັນຈະ ໜ້າຕາຈະເປັນແບບນີ້ເນາະ. ໂອເຄ ເຮົາເປີດດ້ວຍໂປຣແກຣມນີ້ກ່ອນ. ທຳການປ່ຽນໄຟລ໌ເນາະ, ນີ້ຄືເປັນແບບນີ້ເນາະ ໜ້າຕາຂອງມັນເນາະ. ເປັນວິນໂດ 7 Final Remix ເນາະ, ໂຕສຸດທ້າຍເນາະ, Gamer Edition 64 ບິດເນາະ, All in One ເນາະ, ແມ່ນຂອງປີ 2013 ເນາະ, ແຕ່ໃຊ້ລະບົບພື້ນຖານຂອງ 2009 ເນາະ, ເຊິ່ງພັດທະນາມາຈາກໂຕນັ້ນ. ໜ້າຕ່າງຂອງມັນຈະເປັນອັນນີ້ເນາະ, ໜ້າຕາຂອງມັນມີຄວາມຈຸຢູ່ 3 ກິກປາຍເນາະ. ເຊິ່ງໂຕນີ້ຖ້າຊື້ໄປແລ້ວຕິດຕັ້ງຈະຫຼິ້ນໄດ້ຢູ່ເດືອນໜຶ່ງເນາະ, ແຕ່ຖ້າວ່າຕ້ອງການ activate ມັນແມ່ນໃຫ້ຊື້ແຜ່ນໂຕນີ້ເຂົ້າໄປເນາະ, ແຜ່ນໂຕນີ້ໄປນຳ ກໍຄື Windows Activator ເນາະ. ໂຕນີ້ສາມາດໃຊ້ໄດ້ຫຼາຍວິນໂດເນາະ, ເຊິ່ງວິນໂດນີ້ແມ່ນໄຟລ໌ທີ່ເຂົ້າຖືກກັບມັນແມ່ນໂຕນີ້ເນາະ, 7 Ultimate ເນາະ, ເພາະວ່າມັນເປັນ 7 Ultimate ເນາະ. ເຮົາມາເບິ່ງນີ້ ເປັນ 7 Ultimate ເນາະ, ສະນັ້ນເຮົານຳໃຊ້ໂຕ Ultimate Activator ນີ້ກະຖືວ່າໃຊ້ໄດ້ເນາະ. ເຮົາຈະມາຮູ້ໂດຍລວມເນາະ ກ່ຽວກັບຂອງມັນ, ໜ້າຕາມັນຄືທີ່ເຫັນນີ້ເນາະ, ເປັນສີດຳເນາະ. ເຮົາຈະເປີດເນາະ, ໂຕນີ້ແມ່ນໂຕຈຸດສະແດງຮາດດິສຕ່າງໆເນາະ, ນີ້ຊຸດຄຳສັ່ງເນາະ ຫຼືວ່າໂຟນເດີຮາດດິສຕ່າງໆເນາະ. ໂຕນີ້ຈະເປັນເວີຊັນສີດຳເນາະ, ໃນນີ້ນີ້ມີຢູ່ສາມເວີຊັນເນາະ. ໂຕໜຶ່ງມັນຈະເປັນສີເງິນກັບສີແດງເນາະ, ໂຕທີສອງຈະເປັນສີແດງ, ໂຕທີສາມແມ່ນສີດຳກັບສີແດງເນາະ. ໂຕນີ້ມັນຈະອອກໂທນແດງກວ່ານີ້ເນາະ, ເວລາເຮົາໃຊ້ຄຳສັ່ງມັນກໍຈະອອກໂທນແດງກວ່ານີ້ເນາະ. ສ່ວນໂຕໂຟນເດີໃນກໍຈະເປັນສີດຳແບບນີ້ເນາະ, ເວລາມີຮູບພາບເຮົາເຂົ້າໄປສາມາດເບິ່ງໄດ້ແນວນີ້ເນາະ. ແຕ່ວ່າໂຕນີ້ເຮົາສາມາດປ່ຽນແປງໄດ້ເນາະ ຖ້າເຮົາຕ້ອງການຕົບແຕ່ງເນາະ. ຂໍ້ດີຂອງມັນແມ່ນມັນສາມາດຮອງຮັບໂປຣແກມຫຼາກຫຼາຍເນາະ, ບໍ່ວ່າໂປຣແກມຕາມແບບຕ່າງໆເນາະ ແລະ ເກມເນາະ, ໂດຍສະເພາະເກມ. ເທົ່າທີ່ເຄີຍລົງມານີ້ ຫຼິ້ນໄດ້ເກືອບໝົດທຸກເກມເນາະ ໂຕນີ້. ຖ້າວ່າເຮົາບໍ່ມັກໜ້າຕ່າງສີດຳ ເຮົາກໍສາມາດດາວໂຫຼດ ເຂົາເອີ້ນວ່າ Icon Packer ນີ້ເນາະ, Stardock Icon Packer ນີ້ມາລົງໃສ່ໄດ້ເນາະ ເພື່ອປ່ຽນແປງເນາະ ລັກສະນະໜ້າຕ່າງມັນເນາະ. ລະຫວ່າງລໍຖ້າລົງ ເຮົາມາເບິ່ງເນາະ. ໂອເຄ ຕິດຕັ້ງກ່ອນເນາະ. ເຮົາທຳການຕິດຕັ້ງ Icon Packer ເນາະ. ຫຼັງຈາກນັ້ນປິດໄປກ່ອນ ບໍ່ລັນເນາະ. ໃຫ້ເຂົ້າໄປທີ່ All Program ນີ້ Icon Stardock ນີ້ເນາະ, Send to Document ເນາະ. ໂຕນີ້ບໍ່ມີ Desktop ເປັນລະບົບໜຶ່ງທີ່ແຕກຕ່າງຈາກໝູ່, ແຕ່ເຮົາສາມາດລາກ Document ມາໄວ້ນີ້ໄດ້ເນາະ. ທຳການເປີດ ແລ້ວທຳການ list ເນາະ. ໃຫ້ ຫ້ກັອບແຄັກມັນມາວາງໄວ້ນີ້. ຮຽບຮ້ອຍແລ້ວເນາະ ທຳການເປີດຂຶ້ນມາໄດ້ເນາະ. ຖ້າວ່າເຮົາບໍ່ຕ້ອງການໜ້າຕ່າງປົກກະຕິ ເຮົາກໍເລືອກໂໝດນີ້ໄດ້ເນາະ ຫຼືເຮົາຕ້ອງການໜ້າຕ່າງແບບອື່ນຫັ້ນເນາະ ເພື່ອໃຫ້ໜ້າຕ່າງມັນສວຍງາມເນາະ ເຮົາກໍຄລິກໃສ່ຮູບແບບນີ້ກໍໄດ້ແລ້ວເນາະ. ລໍຖ້າມັນປ່ຽນແປງໜ້ອຍໜຶ່ງ. ໂອເຄ ຖືວ່າສຳເລັດແລ້ວເນາະ. ໜ້າຕ່າງມັນກໍຈະເປັນໂທນສີເງິນເນາະ ເຊິ່ງວ່າມັນປ່ຽນພຽງແຕ່ໜ້າຕ່າງໄອຄອນຕ່າງໆເນາະ ຄວາມງາມຂອງມັນກໍຕ່າງໄປອີກແບບໜຶ່ງເນາະ ແບບນີ້ ດັ່ງທີ່ເຮົາເຫັນກັນນີ້ເນາະ ວ່າໜ້າຕ່າງຂອງມັນກໍຈະເປັນໂຟນເດີແບບອື່ນທີ່ເຮົາເຫັນວ່າມັນສ່ອງເນາະ ງາມກວ່າ ຖ້າເຮົາໂຫຼດໂປຣແກຣມນີ້ມາຕິດຕັ້ງໃສ່ເນາະ. ຂໍ້ອີກຕົວໜຶ່ງເນາະ ຕົວເດັ່ນຂອງມັນກໍຄື ມັນຈະມີລະບົບເອີ້ນວ່າເຟຣມເນັດເວີກມາພ້ອມເນາະ ກັບມັນເນາະ ເປັນເວີຊັນ 3.5 ເນາະ ທີ່ສາມາດຕິດຕັ້ງພວກໂປຣແກຣມແຕ້ມແບບເນາະ ທຸກແຄດແລນບໍ ຫຼືວ່າໂປຣແກຣມຕັດຕໍ່ວິດີໂອໄດ້ເນາະ. ແຕ່ເຮົາ ນອກນັ້ນເຮົາຍັງສາມາດລົງເວີຊັນໃໝ່ໄດ້ເນາະ ເຊັ່ນ 4.5 ບໍ ຫຼື 4.6 ເນາະ. ວິຊວນນີ້ກໍລົງຮອດ 2013 ໄດ້ເນາະ ຮອງຮັບຫຼາກຫຼາຍໂປຣແກຣມເນາະ. ບໍ່ພຽງເທົ່ານັ້ນເນາະ ມັນຍັງມີກົດເກັດເນາະ ເກັດນີ້ເນາະ ຂຶ້ນມາເສີມເນາະ ເຊັ່ນ ມັນຈະມີຕົວນີ້ All CPU Meter ເນາະ ກວດສອບ CPU ວ່ານຳໃຊ້ເທົ່າໃດເທົ່າໃດເນາະ ມີຈັກແກນເນາະ ນີ້ມີແປດແກນເນາະ ຫຼືແປດຄໍ ຖ້າມີສີ່ແກນກໍຈະອອກແຕ່ສີ່ແກນເນາະ. ນອກນັ້ນຍັງມີ CPU Meter ເນາະ ເຊັ່ນ ກວດສອບ CPU ເນາະ ວ່າແລ່ນເທົ່າໃດ ກັບກວດສອບແຣມທີ່ໃຊ້ໄປຈັກເປີເຊັນເນາະ ຕົວນີ້. ຕົວອື່ນເສີມອີກເນາະ ເຊັ່ນຍັງມີຕົວນີ້ເນາະ ຕົວນີ້ແມ່ນຮາດດິສເນາະ ພື້ນທີ່ວ່າງຂອງຮາດດິສເນາະ. ຕົວນີ້ແມ່ນຄຳສັ່ງເນາະ ກ່ຽວກັບກວດສອບ CPU ເລີຍເນາະ ວ່າມັນໃຊ້ໄດ້ເທົ່າໃດເວລາຊ່ວງນີ້ເນາະ. ນອກຈາກນີ້ແລ້ວກໍຍັງມີລະບົບທາງດ້ານໃນກໍຄ້າຍຄືກັບວິນໂດທົ່ວໄປເນາະ ແຕ່ໜ້າຕ່າງມັນຈະອອກໂທນແດງເນາະ. ຈຸດເດັ່ນຂອງມັນມີໂປຣແກຣມ ມີເນັດເວີກເນາະ ໃຫ້ເຮົາໃຊ້ເໝືອນກັບລະບົບວິນໂດທົ່ວໄປເລີຍເນາະ. ນອກຈາກຕົວນີ້ແລ້ວເນາະ ກໍຍັງ ວິນໂດຂອງມັນນີ້ກໍບໍ່ໜັກຫຼາຍເນາະ ມີຄວາມຈຸປະມານ 18 ກິກເນາະ ລວມທັງໂປຣແກຣມຕ່າງໆເນາະ ແຕ່ຕອນລົງໄປຈະປະມານ 12 ກິກຊີ້ເນາະ. ເໝາະສົມສຳລັບຄອມເນາະ ຜູ້ທີ່ມີພື້ນທີ່ຊ່ອງ C ເນາະ ຫຼືໄດ C ໜ້ອຍເນາະ. ສ່ວນອີກຕົວໜຶ່ງ ຂໍ້ດີຂອງມັນແມ່ນເປັນລະບົບແບບເດີມເນາະ ສະນັ້ນມັນຈະເໝາະສົມກັບຄອມແບບເດີມຫຼາຍເນາະ ຫຼາກຫຼາຍເນາະ. ມັນຈະເໝາະສົມກັບຄອມແບບເດີມຫຼາຍເນາະ. ໂອເຄ ໂອ້ ຕົວນີ້ ໃຜມີຫຍັງສົນໃຈກໍຕິດຕໍ່ມາໄດ້ເນາະ ທີ່ໜ້າເຟສຮ້ານເກມ BC ຫຼວງພະບາງເນາະ. ໃນເຟສບຸກຂອງເຮົາກໍໂພສເກມເນາະ ຫຼາກຫຼາຍ ແລ້ວກໍຣີວິວວິນໂດເນາະ ຕ່າງໆທີ່ສຳຄັນເນາະ ເຊັ່ນ ວິນໂດ 7 ເກມເມີ ພວກນີ້ເນາະ ລົງໃສ່ເນາະ ຫຼືວ່າແນະນຳການຕິດຕັ້ງເກມເນາະ ແບບນີ້ ຜູ້ໃດສົນໃຈກໍເຂົ້າໄປເບິ່ງໄດ້ເນາະ ເຊັ່ນແບບນີ້ເນາະ. ມີເກມຕ່າງໆທີ່ໄດ້ຂາຍອອກໄປແດ່ເນາະ ທີ່ໄດ້ມາໃໝ່ແດ່ເນາະ ກໍສາມາດເຂົ້າໄປເບິ່ງໄດ້ເນາະ ຫຼືຄອມເມັນເຂົ້າມາກໍໄດ້ເນາະ. ຂອບໃຈທີ່ຮັບຊົມເນາະ.